ທາດລຽນຮູ້ ເຂົາຈະຊຶມຊັບທາດທີ່ບໍລິສຸດກວ່າສະເໝີ. ເຂົາຈະຊຶມຊັບດ້ວຍທຳມະຊາດຂອງທາດ ເຂົ້າໃຈບໍ່? ທາດທັງຫຼາຍມັນທຳໜ້າທີ່ແຄ່ຊຶມຊັບລຽນຮູ້ໄປເລື້ອຍ. ເມື່ອມັນໄດ້ເຈີທາດທີ່ບໍລິສຸດກວ່າ ເປັນທາດຂອງພຸດທະແລ້ວ ມັນຈະຊຶມຊັບກາຍເປັນເນື້ອດຽວກັນ ຈົນສຸດທ້າຍອະວິຊຊາຂາດສະບັ້ນອອກ. ຈິດທັງຫຼາຍຈະກາຍເປັນທາດບໍລິສຸດສະເໝີກັນທັງໝົດເລີຍ. ນີ້ຄືການຖ່າຍທອດຈາກຈິດສູ່ຈິດ. ແຕ່ວ່າເວລາມາຄຸຍກັບໂລກສົມມຸດເນີ້ຍ ໂລກມະນຸດເນີ້ຍ ໂລກສົມມຸດເນີ້ຍ ມັນຕ້ອງອາໄສອັນເນີ້ຍ ອາໄສອາການກະເພື່ອມນີ້ແຫຼະ. ແຕ່ວ່າມະນຸດມັນກັບບໍ່ເຫັນອາການກະເພື່ອມທີ່ມັນແຜ່ອອກໄປເປັນທາດບໍລິສຸດໃສປະກາຍຜຶ້ງນັ້ນ ບໍ່ເຫັນມະນຸດ ມັນບໍ່ເຫັນວ່າຈິງໆແລ້ວມັນເປັນການຖ່າຍທອດຈາກຈິດສູ່ຈິດ ເປັນພະລັງງານທາດໃສບໍລິສຸດແຜ່ອອກໄປ ໄປສຳຜັດຈິດພວກເຮົາ ແລ້ວຈິດຂອງພວກເຮົາມັນຈະຊຶມຊັບ ຊຶມຊັບ ກາຍສະພາບເປັນທາດບໍລິສຸດໂປ່ງຂຶ້ນມາເອງ. ນີ້ຄືການທຳງານຂອງຈິດສູ່ຈິດ. ແຕ່ວ່າເວລາມາຢູ່ໃນໂລກຂອງມະນຸດ ກັບຕ້ອງອາໄສສຽງນີ້ໃນການເວົ້າ ເພາະມະນຸດມັນອາໄສສຽງ. ພວກເຮົາມາຈັບມາຍຶດໄອ້ສຽງນີ້ ມັນກໍເລີຍມາເກາະຢູ່ກັບສຽງໃນການທຳຄວາມເຂົ້າໃຈ ແລ້ວກໍຄິດ ແລ້ວກໍນຶກ ແລ້ວກໍຈຳ ແລ້ວມັນກໍຫຼິ້ນກັບການປຸງແຕ່ງຢູ່ພໍປານນັ້ນ. ອາຈານຈຶ່ງໄດ້ບອກວ່າ ການຟັງທຳມະພະອາຈານ ອາຈານບໍ່ໄດ້ສອນໃຫ້ຄິດ ບໍ່ໄດ້ສອນໃຫ້ຈຳ. ພະອາຈານກຳລັງຖ່າຍທອດຈາກຈິດສູ່ຈິດ. ພວກເຮົາຟັງໄປເລື້ອຍໆເຖາະນາ ບໍ່ຕ້ອງຈຳ ບໍ່ຕ້ອງຄິດນະ ທຳໂຕຄ້າຍເປັນຂີ້ໄກ່ດຽນນະ ບໍ່ຕ້ອງຈຳ. ຟັງໄປເລື້ອຍໆ ຟັງຕະຫຼອດເວລາ ດຽວມັນຈະເຂົ້າໃຈຂອງມັນເອງ ມັນໄດ້ຍິນຂອງມັນເອງ ມັນເຂົ້າໃຈຂອງມັນເອງ ມັນຈະເຂົ້າໃຈ ເຂົ້າໃຈ ເຂົ້າໃຈ ມັນຈະເຂົ້າເຖິງໃຈ ແລ້ວມັນ ໂອ້ ໂອ້ ມັນຈະ ອໍ ອໍ ແລ້ວມັນຈະເບົາໂລ່ງ ໂລ່ງ ຄ້າຍໆວ່າຈິດເຮົາມັນຫຼຸດອອກຈາກການເກາະນາມທາດອະ. ເມື່ອຈິດບໍ່ເກາະນາມທາດ ມັນຈະເບົາອອກ ເບົາອອກ ຄາຍອອກນະ. ເພາະວ່າເຮົາແບກ ສົມມຸດວ່າເຮົາແບກຂອງໜັກຈັ່ງຊີ້ ແບກນາມທາດອັນເປັນຂອງໜັກ.